ສະອອນແທ້ນໍ ລະສະອອນແທ້. ສະບາຍດີພີ່ນ້ອງ, ມື້ນີ້ນ້ອຍຊິພາມາເບິ່ງສວນເຮືອນນັ້ນເອື້ອຍວອນເນາະ, ຢູ່ເຮືອນລາວຢູ່ຫຼັງບ້ານນ້ອຍນີ້ແຫຼະ. ນ້ອຍກໍຂີ່ລົດຂ້າມມາ ຄືຂອງປູກຂອງຝັງລາວຫຼາຍໆ, ດິນລາວກໍກວ້າງເນາະ, 17 ເຮັກເກີ ຢູ່ເມືອງແທວໂລເດີພີ່ນ້ອງ. ໃຜໄປທາງໃດກໍມາແວ່ເກັບຜັກເກັບຫຍ້ານຳເພິ່ນໄດ້ເນາະ, ມາຫຼິ້ນມາທ່ຽວ. ໄປເບິ່ງນຳກັນ. ເພິ່ນມັກຖົ່ວ ເພິ່ນສະອອນພີ່ນ້ອງ. ໄຂ່ນີ້ກໍໄຂ່ອອກການິກເດ້ນີ້. ເປັນເຈົ້າຂອງເພິ່ນ. ແລ້ວກໍຍ່າງໂຄສະນາຂາຍ ເບິ່ງໃຫ້ເດີ ເດີ. ແມ່ນ. ເບິ່ງຄົນຄືຊິບໍ່ລົງຮົ້ວລົງສວນ. ບັດຍາມເພິ່ນໄປລະ ປູ້ ເປັນຫຍັງແດ່ ໄຂ່ພີ່ນ້ອງ ໄຂ່ສົດ. ເຈົ້າບໍ່ຢາກເຫັນແມງແດງກິນຂ້ອຍບໍ່? ຂ້ອຍມາ ນີ້ເອື້ອຍໃຫຍ່ຂ້ອຍກໍມາຈອງເອົາເບິດແລ້ວມື້ນີ້. ບໍ່ແມ່ນ ບໍ່ແມ່ນ ວັນເກີດມື້ອື່ນ ວັນເກີດອາພອນມື້ອື່ນ. ແມ່ນບໍ່? Happy birthday ເດີເອື້ອຍ. Happy birthday ເອື້ອຍ. ນີ້ຜັກບົ້ງນີ້. ຜັກບົ້ງ ແດງ. ມາຈົ່ມອີ່ຫຍັງມາ ມູນມໍລະດົກ. ວ້າ ວ ບັກແຕງອີກ. ເພິ່ນເອົາໄວ້ ອັນນີ້ບໍ່ໃຫ້ເຮົາຈັກອັນຫວາ. ອັນນັ້ນສົ້ມຜັກສ່ຽນພີ່ນ້ອງ ສົ້ມຜັກສ່ຽນ. ມີແຕ່ຂອງດີເອົາອອກມາເບິດ. ມີບັກແຕງອີກ ແຕງສຸກຫອມ. ເອົາ ບັກແຕງສຸກ ເຮັດນ້ຳຫວານແຊບໆໄດ້ຫັ້ນ. ເຂົາຊອງບໍ່ຢູ່ອັນ ບັກແຕງສຸກ ເພື່ອນຄືກັນ ເພິ່ນກະຊື້ເອົາໄປ. ອອຣິຈິນອລ ປ້າ ຄັກອີ່ຫຼີ. ເອົາໄປໃຫ້ໃຜອັນນີ້? ຕົວເອົາມື ອັນທີ່ໄປເຮັດ ຢ່າງແບບນີ້ແຊບດີ. ອັນນີ້ຂອງຂ້ອຍ ເລາະຮົ້ວເລາະສວນ ຈັ່ງໃດເຮົາຈັ່ງລົງໄປ ອ້າວ ຈົນແຕກ ເພິ່ນຄວາມມັນຕຶງຫຼາຍ. ພາກັນອອກໄປເກັບຜັກເກັບຫຍ້າບັດນີ້. ຕາເວັນມັນລົງດິນແລ້ວເດ້ ມັນຈົນຊິຄ່ຳແລ້ວ ມັນຮ້ອນໆແລ້ວ ອາກາດຍາມນີ້. ໂອ້ ພາກັນເຮັດຫຍັງຫັ້ນເອື້ອຍ? ໂອ້ ວ້າວ ກອງຄົນຄັກແນ່ ກອງຄົນຈະໄດ້ ບໍ່ທັນສຸກຫວາ? ໂອ້ ຈະແມ່ນງາມເນາະ. ແຖວນັ້ນລາວຍັງບໍ່ທັນໄດ້ເບິ່ງເອື້ອຍ ແຖວນັ້ນ. ອ້າວ ມື້ນັ້ນມັນບໍ່ເຫັນໝາກແຕງ ຫົກໜ່ວຍ ເຈັດໜ່ວຍ ຈົນນະພອນພາ ເອື້ອຍຍັງຢູ່ເບື້ອງນັ້ນພຸ້ນ ໄປເບິ່ງ. ປ້າ ທີ່ໂຊໝາກແຕງມັນນະ ໜ່ວຍນ້ອຍໜ່ວຍໃຫຍ່. ເຮັດຫຍັງຫັ້ນເອື້ອຍ? ໝາກແຕງ. ໂອ້ ຈະແມ່ນງາມເນາະ. ອັນນີ້ແມ່ນພັນຫຍັງນີ້ນະຫະ? ນີ້ ໂອ້ຍ ອີຫູ ພັນຫຍັງຫະ? ອີຫູ ອີຫູ ແປວ່າຂ້ອຍບໍ່ຮູ້ວ່າຊັ້ນ. ໂອ້ຍ ອີຫູຫວາ? ອີຫູ ຫຼວງພະບາງ ເພິ່ນວ່າ ຈັກເວົ້າຄືບໍ່ຄືດອກ ກໍເວົ້າໄປນຳເພິ່ນ. ໂອ້ຍ ມັນເປັນແມງລະ. ໝາກແຕງອີ່ຫຍັງຄືເປັນແນວນີ້ເຮີ້ຍ? ນີ້ ແຕງແຊບ ໝາກແຕງແຊບ ໝາກແຕງແຊບວ່າຊັ້ນ. ໝາກແຕງແຊບ. ວ້າວ ໂອ້ ມີພັນໃນກະຕ່າງ ໃຫຍ່ນະ. ນີ້ໆ ມີພັນໃນກະຕ່າງນີ້ເຮີ້ຍ ເຫັນໜ້າເຫັນຕາເອື້ອຍຢູ່. ຢູ່ທາງໃນໝາກແຕງບັກຫຼາຍ. ໂອ້ ອັນນີ້ໝາກອີ່ຫຍັງ? ໝາກໂຕນໄດ໋ນີ້ນະ. ໝາກໂຕນກໍມີ ອຸ້ຍ ໝາກໂຕນມັນ ໄປຖ່າຍໝາກໂຕນມັນເດີ. ໂອ້ ແມ່ນບໍ່? ໝາກໂຕນບໍ່? ໂອ້ ໂອເຄ. ເຟສບຸກມັນບໍ່ຮູ້ໝາກໂຕນມັນເປັນ. ໂອ້ ແຕງນ້ອຍໆ ປູກໃສ່ອັນນີ້ໝົດເລີຍເນາະ. ບັກຫຼາຍ ຈະເບິ່ງດູ. ອັນນີ້ແມ່ນສວນໝາກແຕງ ລາວຍັງຊິພາກັນ ຈຸ່ມຢູ່ນີ້ເປັນ 10 ໜ່ວຍນີ້ ນ້ອງດອນ. ໝາກແຕງເຫຼືອງໝົດລະ ໝາກແຕງເຫຼືອງເບິດແລ້ວວ່າຊັ້ນ. ນີ້ເດ້ ໝາກແຕງໝົດ. ເບິ່ງແມ່ໜ່ວຍນັ້ນກໍເປັນເທົ່ານັ້ນນະ ເທົ່າຂາວກັບເທົ່າຂຽວ. ໃສ່ເບິ່ງຫັ້ນ ປືດເບິ່ງຫັ້ນເອື້ອຍ. ນີ້ເດ້ ຈະເບິ່ງດູນີ້ ໝາກແຕງຫັ້ນເດ້ນ້ອຍ ຕົວນັ້ນນ້ອຍ ໜ່ວຍໃຫຍ່ໃຫຍ່. ນີ້ກໍມັນມີສາມເຜົ່າສີ່ເຜົ່ານີ້ເດ້ ພຸ້ນນະ. ລາວປູກໃສ່ອັນນັ້ນເນາະ ລາວປູກໃສ່ຂີ້ໄມ້ເນາະ ຂີ້ໄມ້ ຂີ້ເລື່ອຍໄມ້ ຂີ້ເລື່ອຍໄມ້. ໄມ້ ປ້າ ອັນນີ້ແມ່ນໝາກຖົ່ວລາວປູກໃໝ່ພີ່ນ້ອງເອີຍ. ດິນແນວນີ້ເນາະ ມັນເປັນນະ ປູກໝາກຖົ່ວນະ ເບິ່ງກວ່າ ມັນຕ້ອງເຮັດຄູນໆຂຶ້ນໜ້ອຍໜຶ່ງ. ໂທ້ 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 ໝາກຖົ່ວອັນນັ້ນນະບໍ່ເອື້ອຍ? ໝາກຖົ່ວຊີ້ນນັ້ນບໍ່? ໂອ້ຍ ໄອ້ຕັນລະເຮັດນີ້ຫັ້ນເນາະ. ໂອ້ຍ ຈະແມ່ນງາມເດ້. ໂອ້ ເຮີ້ຍ ເຮົາບໍ່ຕ້ອງຄິດຍາກແຫຼະ ເພາະວ່າໝ່ອງກິນເຮົາຢູ່ນີ້ແຫຼະນີ້ນະ. ດຽວນ້ອງອັນນີ້ເຮົາຈັ່ງມາເກັບຜັກສ່ຽນຊ່ອຍເດີ. ຜົນຜັກສ່ຽນລາວເກີດທຳມະຊາດ. ແມ່ນ ທີ່ວ່າສົ້ມຜັກສ່ຽນລາວອັນນັ້ນ. ນີ້ ຜັກສຽນລາວ. ຍິ່ງເດັດຍິ່ງແຕກ ພຸ້ນລະ ສຸດໄປພຸ້ນລະ. ມາເດີພີ່ນ້ອງເອີຍ ເກັບຜັກສຽນນະໄດ້ບາດນີ້. ເກັບຜັກສຽນໃນທາງນະ ເກັບຜັກສຽນ ພີ່ນ້ອງຢູ່ແຖວນີ້ນະ ບັກກະຫຼາຍນະ. ມັນກະຫຼາຍໝົດຫັ້ນແຫຼະ ຍັງບໍ່ໄດ້ໄປຮອດນາງເອີຍ. ມາເກັບຊ່ວຍລາວແມ່. ຄັນເກັບບໍ່ທັນນີ້ເປັນດອກໄດ້ເອື້ອຍ. ເປັນລະເດ້. ນັ້ນແຫຼະຈັ່ງວ່າ ເປັນແລ້ວ ເພາະວ່າໜ້າທີ່ເກັບມື້ວານນີ້. ເມື່ອວານນີ້ຄາ ຄ່ະ ນີ້ກໍເອົານີ້ຫັ້ນຂີ້ຄ້ານ. ເຮົາລົງເກັບຕອນເຊົ້າມັນຈັ່ງບໍ່ຮ້ອນ. ມື້ເຊົ້ານີ້ຫັ້ນຂີ້ຄ້ານ ຖ້າເຮັດນະຫັ້ນເຮັດນີ້ຢູ່ຫັ້ນນະ ລ້າງເຮືອນ ຖູເຮືອນ ມື້ຄືນມື້ເຊົ້ານີ້ ຫາເວລາຍາກນະ. ຄັນເກັບກໍເປັນມື້ພຸ້ນໆ ແຖວນັ້ນກໍຍັງແກ່ໝົດແລ້ວ. ແມ່ນ ສອງມື້ກໍເກັບແລ້ວເດ້. ເກັບເອົາ ມັນບໍ່ພໍຂາຍຊ່ຳນີ້ ເພາະວ່າໃນເມືອງເຂົາກໍຢາກໄດ້ ເຮົາບໍ່ໄດ້ໄປສົ່ງເຂົາ. ວ່າຊິມາຫຼິ້ນຢູ່ມື້ນັ້ນມື້ນີ້ ໂອ້ ວັນສຸກຈັ່ງຊິໄປວ່າ ແຕ່ພໍດີມາຕອນຜັກສຽນລາວງາມພີ່ນ້ອງເອີຍ. ໃສໝາກຖົ່ວລຸ້ນເກົ່າ ມັນເບິດລະຫວາ? ໂອ້ ຢູ່ພຸ້ນບໍ່? ດຽວຊິໄປອັນນັ້ນ ມັນຄ່ຳແລ້ວເນາະ. ໄກ່ເດ້ ໄກ່ກໍຢູ່ຫັ້ນບໍ່? ໄກ່ກໍຢູ່ຂ້າງບ້ານນີ້. ເຂົ້າໄປໄດ້ບໍ່ນີ້? ໄດ້. ເຮົາມ່ວນໄດ້ເກັບຜັກບຸ້ງ. ນີ້ພີ່ນ້ອງ ຜັກສຽນບ້ານເຈົ້າມີບໍ່ນີ້ນະ? ຫັ້ນນະ ງາມກະດອກ. ໂອເຄ ໄປເບິ່ງໄກ່ບາດນີ້ ຊິພາໄປເບິ່ງໄກ່ເພິ່ນອີກບາດນີ້ ໄກ່ໄຂ່ຫັ້ນນະ. ນີ້ເດ້ ເຮີ້ຍ ສອງໜ່ວຍ ສາມໜ່ວຍ ເຫັນບໍ່? ດອນມາເບິ່ງໃຫ້ຕິດກັນ. ໄປເບິ່ງໄກ່ໄຂ່ ໄກ່ຫຼາຍໂຕໄດ໋. ບໍ່ຮູ້ວ່າຈັກໜ່ວຍ ລາວເກັບມື້ໜຶ່ງຫາໄດ້ຢູ່ ອັນ ກະຄຸກະຖັງສີຫັ້ນນະ ລາວເກັບໄດ້ຫັ້ນນະ. ແຊບບໍ່ໝາກກະທັນນີ້ອ້າຍ? ເຮີ ແຊບບໍ່? ໄປຕິລະ ໄປເບິ່ງໄກ່ຫັ້ນ. ຫ້ວຍ ບໍ່ມີໝູ່ ເຮົາກໍຢ້ານເດ້. ປ້າ ໝາກກະທັນ ສີໄວໆແດ່ເດີພີ່ນ້ອງເອີຍ ແກງກອງຄ່ຳແລ້ວ ຢ່າຟ້າວລາຍຕາເດ້. ໂອ້ ຮາຍ ສະບາຍດີ ພຸ້ນ ໄກ່ເພິ່ນ ໄກ່ໄຂ່ນະ ໄກ່ເກັບໄຂ່ມັນ. ວ້າວ ຮາຍ ໂອເຄ ມາຄ່ຳ ເພິ່ນນອນແຫຼະ ກໍເລີຍວ່າໄດ້ເບິ່ງຢູ່ໃນຄອກ. ຄັນແມ່ນອັນນັ້ນພຸ້ນ ມັນຢູ່ແຕ່ພຸ້ນ. ເອົ້າ ຄືວ່າມາຕາເວັນຢູ່. ນີ້ຜັກສຽນພີ່ນ້ອງ ຜັກສຽນ. ມື້ຄືນນີ້ນ້ອຍກິນກັບອັນຂຽດແຫ້ງ ຊື້ນຳນາງນິດຖົງສອງຖົງ ແຊບ. ສົມມຸດສົມພະທາວ່າຕອນນີ້ເຮົາກຳລັງເກັບຜັກສຽນຢູ່ໄຮ່ເນາະພີ່ນ້ອງ. ຢູ່ໄຮ່ບ້ານເຮົານັ້ນນາ. ໂອ້ ຄືຍອດອ່ອນໆຄັກໆເນາະ. ນີ້ ເຫັນບໍ່? ເອື້ອຍກຳລັງຊິແກງໜໍ່ໄມ້. ນີ້ກໍວ່າເປັນດອກໄດ້ນີ້ ແປັບດຽວເທົ່ານັ້ນ ຂຶ້ນມາຝົນຕົກໃສ່. ເອື້ອຍກຳລັງຊິແກງໜໍ່ໄມ້ດອນ. ຮະ? ເອື້ອຍກຳລັງຊິແກງໜໍ່ໄມ້ ວ່າຫາງຫາກະກຽມແລ້ວແຫຼະ. ກໍພໍດີໂຕໂທ. ໂອ້ ກຳລັງວ່າຊິແກງໜໍ່ໄມ້. ແກງໜໍ່ໄມ້ປີ້ງປາມື້ແລງ ໜໍ່ໄມ້ໄລ່ຊື້ນຳນາງນິດມື້ວານນີ້. ໂອ້ ໜໍ່ໄມ້ໄລ່ ຊື້ນຳນາງນິດມື້ວານນີ້ ເອົາມາແຕ່ລາວ. ແຊບໄດ໋ ມີລົດແຊບຂົມຢູ່ເດ້. ລາວເອົາມາແຕ່ລາວ. ມາແຕ່ລາວ ທີ່ວ່າເພິ່ນເອົາມາສົ່ງ ໜໍ່ໄມ້ໄລ່ນີ້ແຫຼະ ແບບວ່າມາແຕ່ລາວແຕ່ໄທ ແບບວ່າເຮັດເປັນອັນນັ້ນນະ ອັນຂອງແບບໝູ່ບ້ານ ແບບເພິ່ນຫໍ່ມາເຮັດແບບດອງຫັ້ນເດ້. ໜໍ່ໄມ້ໄລ່ແບບທຳມະຊາດ ບໍ່ໄດ້ແພັກໃສ່ຖົງ ບບຈະດອງໄວ້ເດ້ວອນ ແບບໜໍ່ໄມ້ ມາເກັບຜັກສຽນຊ່ອຍແດ່ເດີເອື້ອຍ ໜໍ່ໄມ້ດອງ ເຈົ້າລະຮ້ອງຜູ້ດຽວວາກໆ ລະວັງຍຸງຂົບເຈົ້າເດີ ລະເກັບໝາກກະທັນ ເອື້ອຍລະເກັບໝາກກະທັນ ພາກັນເກັບຜັກສຽນ ເພິ່ນເກັບໝາກກະທັນ ເກັບໝາກກະທັນ ເກັບໝາກຖົ່ວ ອັນນີ້ ຜັກສຽນນີ້ມັນງາມ ເພາະວ່າຝົນຕົກໃສ່ເນາະ ມື້ວານນີ້ເນາະ ແມ່ນ ງາມແບບທຳມະຊາດ ມັນເລີຍງາມ ຄັນອັນນີ້ມາກໍ ຫົດນ້ຳກໍລາວເອົານ້ຳຂຶ້ນມາແຕ່ໜອງສາລາວ ນ້ຳລາວກໍດີໆ ເພາະວ່າຂີ້ເປັດຂີ້ໄກ່ມັນລົງ ມັນກໍເລີຍງາມພີ່ນ້ອງ. ນີ້ໝາກຖົ່ວນີ້ພີ່ນ້ອງ ລາວເຮັດແນວນີ້ເນາະ ດິນທຳມະດາເນາະ ອ້າຍແຫວງ ດິນທຳມະດາລະບໍ່ຄຸນ ໂອ້ຍ ອັນນີ້ກາບໄມ້ຊື່ ກາບໄມ້ ຕາຍ ໝາກຖົ່ວນີ້ແກ່ໝົດລະ ອ້າຍແຫວງເອີຍ ພີ່ນ້ອງ ໝາກຖົ່ວ ໝາກຖົ່ວສົ້ມຕົ້ນໜຶ່ງ ເປັນອີ່ຫຍັງກະດອກກະເດຍ ລາວເກັບບໍ່ທັນ ມັນຈົນແກ່ແລ້ວ ມັນພໍເກັບແລ້ວເດນີ້ ເຫັນບໍ່? ໜ່ວຍຊິເກັບເອົາລະ ໃຫ້ເພິ່ນໄປໄລ່ເງິນໃຫ້ ໜອດໄປເກັບ ເພາະວ່າລາວບໍ່ມີເວລາເກັບໃຫ້ເຮົາເດ້ ມັນເກັບໄດ້ໝົດແລ້ວນະນີ້ນະ ໄປດີ ໄປຖ່າຍໃຫ້ແດ່ ຢູ່ບ່ອນນີ້ເນາະ ຖົ່ວພີ່ນ້ອງ ເອົາເບຍນີ້ໃຫ້ຂ້ອຍແຫຼະ ຂ້ອຍໄປປູກ ໄປໜ້ອຍ ເປັນມາແລ້ວ ມາ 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 ເອົາມາ ຈະບໍ່ເຮັດໃຫ້ຂ້ອຍບໍ່ດຽວນີ້ ເອົາມາ ເອົາມາ ຂ້ອຍຊິຢູ່ຜູ້ດຽວກ່ອນ ເອົາມາບັກຖົ່ວຫັ້ນ ເອົາ ເຮົາຄືບໍ່ໄດ້ຢູ່ນຳກັນຫະ ພອນລາວຖ່າຍໃຫ້ ມາເບິ່ງ ມາຈັດການຂ້ອຍແດ່ ພອນ ມັນຊິຄ່ຳ ນີ້ນະ ພີ່ນ້ອງເອີຍເນາະ ນ້ອງເອີຍ ອຸທະຍານໝາກຖົ່ວນີ້ ຢູ່ເມືອງເທໂລເດີ ເທັກຊັສ ດາລັສ ເທັກຊັສເດີ ບ້ານເອື້ອຍວອນ ບ້ານເອື້ອຍແຫວງ ຢູ່ໃກ້ກັນກັບເຮົານີ້ແຫຼະ ອຸທະຍານໝາກຖົ່ວນີ້ ນີ້ໆໆ ອູ້ ເປັນຂຶ້ນໆ ຕະຂີ້ດິນພຸ້ນ. ໂອ້ ສຳພໍລາວຫົດນ້ຳນີ້ ລາວໄດ້ຂຶ້ນມາແຕ່ອັນນັ້ນໄດ໋ພີ່ນ້ອງ ລາວໄດ້ຂຶ້ນມາແຕ່ໜອງລາວແຫຼະ ລາວກະໃສ່ນີ້ ປ້າ ໝາກຖົ່ວ ວ້າວ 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 ໝາກຖົ່ວມັນລາດຂີ້ດິນ ປ້າ ລາວຄືບໍ່ເກັບຊະ ມັນຄືເປັນແນວນີ້ ເບິ່ງດູນີ້ນະ ປ້າ ພີ່ນ້ອງ ໄອ້ພອນ ໄອ້ພອນ ມານີ້ ມານີ້ ມາຫວີບເຂົ້າກ້ອງໃຫ້ແດ່ ໂອ້ຍ ຂ້ອຍຊິ ນ້ອຍ ຈະເບິ່ງນີ້ນະ ຂ້ອຍຊິຢູ່ກັບບັກຖົ່ວ ແມ່ນ ໂອເຄ ໂອ້ my goodness ມ່ວນບໍ່ເອື້ອຍ? ມ່ວນ ຈະເບິ່ງດູນີ້ນ້ຳຂີ້ດິນ ໂອ້ຍ ອີເຖົ້າເອີຍ ມຶງຄືບໍ່ເກັບໝາກຖົ່ວມຶງເນາະ ໝາກຖົ່ວມຶງເນົ່າແລ້ວ ເກັບມ່ວນແທ້ມ່ວນຫຼາຍ ລາວບໍ່ມີເວລາເກັບ ລາວ ຜັກສຽນລາວເປັນດອກເບິດແລ້ວຫັ້ນນະ ລາວຟ້າວ ເຫັນບໍ່ ລາວບໍ່ມາວົນນຳເຮົານະ ເບິ່ງດູນີ້ ເກັບຜັກສຽນຍັງຈົນ ຜັກສຽນຫັ້ນສອງມື້ເກັບເທື່ອໜຶ່ງ ເບິ່ງນີ້ ນີ້ສອງໜ່ວຍເລີຍຢູ່ນີ້ ມັນຖ່າຍລົງເຟສບຸກພຸ້ນນະ ປ້າ ຫຼາຍ ໄປ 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 ຊິພາໄປເບິ່ງ ນີ້ ອັນນີ້ຈະໝາກແຕງລາວ ຈະແມ່ນງາມເດ້ ພີ່ນ້ອງເອີຍ ປ້າ ທີ່ສຸດ ຫົວສັກ ຫົວສັກ ຫົວສັກລົງຂີ້ດິນ ໂພດ ອັນນີ້ ຄັກແລ້ວອັນນີ້ຮະ ໂອ້ ຂວັນດຽວສອງໜ່ວຍເລີຍໂຕນີ້ຫານະ ປາໂທ້ ນີ້ ອັນນີ້ພັນຕ່າງ ອັນນີ້ ພີ່ນ້ອງເອີຍ ສະອອນ ມັນນີ້ຂີ້ໄມ້ອັນນີ້ນະ ລາວເອົາຂີ້ໄມ້ອັນນີ້ ມັນລະລົດປູກຖິ້ມຢູ່ນີ້ ມັນລະເປັນ ຂອງນ້ອຍໃຫ້ໃສ່ຂີ້ໄກ່ ຂອງນ້ອຍຮະ ນີ້ ສະອອນ ໂອ້ຍ ສາມຢູ່ນີ້ ໂອ້ຍ ຢ່າມັນລະ ມັນຫ່ວງ ມັນຫ່ວງຜັກສຽນ ລາວຢ້ານໄປເກັບຜັກສຽນ ໄປເກັບຜັກສຽນ. ໂອ້ ແຕງ ແຕງເອື້ອຍວອນເດີ ນີ້ຢູ່ແຖວໂລເດີ ໃຜຢາກໄດ້ກໍຕິດຕໍ່ມາ ຢູ່ຂ້າງເຮືອນນ້ອຍນີ້ແຫຼະ ຢູ່ຄົນລະ ລາວຢູ່ທາງຫຼັງບ້ານນ້ອຍ. ນ້ອຍ ເບິ່ງນີ້ນ້ອຍ. ຮະ ງາມ ງາມ. ໂອ້ ເຕົາບາບີຄິວລາວ ໃສ ຢູ່ແຖວນັ້ນເນາະ. ອັນໃດເຮີ້ຍ? ໂອ້ ມາຍກອດ ໂອ້ ມາຍກອດ ເຈົ້າກໍເອົາມືໄປຈັບເລີຍ. ປ້າ ສວນໝາກຖົ່ວ. ປ້າ ພີ່ນ້ອງ ນີ້ ບ້ານເຈົ້າມີບໍ່ນີ້? ມາເບິ່ງເອື້ອຍເຮົາ ເບິ່ງໜ່ວຍໃດແດ່? ນັກເລງ ນີ້ມາເບິ່ງນີ້ ສອງໜ່ວຍບັກໃຫຍ່. ສອງໜ່ວຍບັກໃຫຍ່. ມາເບິ່ງ ສອງສາມໜ່ວຍ. ໂອ້ ເຮົາເຫັນລະລາຍຢູ່ຫັ້ນ. ໂອ້ ນີ້ເດ້ ໜ່ວຍນີ້ ໝາກແຕງໄຮ່ເຮົາໄດ໋ນີ້. ສອງໜ່ວຍບັກໃຫຍ່ ເຫັນບໍ່? ຂອງແທ້ ຂອງອໍຣິຈິນອລຄັກໆ ນີ້. ໂອ້ ນີ້ເດ້ ໝ່ອງເຫງົາລາວປູກຫັ້ນນະ ສະເພາະມັນງາມເດ້. ມັນເອົາຂີ້ ມັນເອົາໄປຂີ້ເລື່ອຍ ເລື່ອຍໄມ້ປົກ. ເຈົ້າບໍ່ໄດ້ໝາກພິກບໍ່ເອື້ອຍປີນີ້? ຮະ? ຈະປູກໝາກພິກບໍ່ໄດ້ບໍ່ປີນີ້? ໂອ້ຍ ພໍປູກໄດ້ເດ້. ໄດ້ບໍ່? ໂອ້ ໂອ້ຍ ໝາກແຕງໜ່ວຍນີ້ ກູຊິເອົາໄປຕຳຊະບໍ່? ບໍ່ແລ້ວ ມັນຍັງດິບນີ້ ເອົາຕຳໜ່ວຍດິບນີ້ແຫຼະ. ໄປສວນບັກຖົ່ວລະປະ. ໄປເຮືອນລະ. ໝາກໂຕນ ໝາກໂຕນນະ. ໂອ້ຍ ໝາກແຕງມັນບັກຫຼາຍ ໜ່ວຍນີ້ບັກຍາວໆ ລັກເອົາຂອງມັນ. ໜ່ວຍເຮີມບໍ່? ຕຳເຮີມໄດ້ ເຮົາເຮັດສົວຫັ້ນເດ້. ໂອ້ຍ ນີ້ໜ້ອຍ ສ່ຳນີ້ພໍດີແຊບ. ສອງໜ່ວຍ ນີ້ ຢູ່ນີ້ສອງໜ່ວຍເຮີ້ຍ. ເຫັນບໍ່ນີ້? ສັ່ງມັນ ມັນເອົາຫຍັງ ມັນບໍ່ເອົາເງິນນຳ. ໂອ້ ນີ້ມັນແກ້ວຫວາ? ມັນແດງ. ມັນແກ້ວເນາະ. ເອົາໃຫ້ເປັນກ່ອງເລີຍ ເບີດເດເອື້ອຍເພິ່ນມື້ອື່ນ. ເພິ່ນບໍ່ຢາກ ໂອ້ ວ້າວ ເພິ່ນບໍ່ຢາກເອົາຫຍັງ. ຕາຍດີໜ້ອຍ ສອງສາມໜ່ວຍ. ເປັນກ້ອນຢູ່ບ່ອນເດພອນຫັ້ນເນາະ. ອັນນີ້ເຫັນບໍ່? ກອງກົ້ນຂຶ້ນຟ້າ ເຫັນບໍ່ນີ້? ບ້ານເຈົ້າ ບ້ານເຈົ້າມີບໍ່ນີ້? ໃສ່ເບິ່ງຫັ້ນ ບ້ານເຈົ້າມີບໍ່ຫັ້ນ? ບ້ານເຈົ້າມີບໍ່ນີ້? ໂອ້ ວ້າວ ບ້ານຂ້ອຍມີແຕ່ໜ່ວຍໃຫຍ່ໆ. ນີ້ກໍກອງ ນີ້ໄປເລີຍ ເອົາ. ໂອ້ຍ ໜ່ວຍນີ້ຄືຍາວແທ້ ທັງໃຫຍ່ທັງຍາວ. ໂອ້ຍ ນີ້ເດ້ ນີ້ເດ້. ອົງສາລາວ ພີ່ນ້ອງ ລາວລ້ຽງເປັດເດ້. ຍາມປີໃໝ່ພວກຂ້ອຍພາກັນມາສະຫຼອງກັນຢູ່ນີ້ແຫຼະ. ມີປາດຸກ ມີເຕົ່າຫຼາຍຢູ່ນີ້. ພຸ້ນເປັດລາວ ພຸ້ນກະແມ່ນໃນໜອງສະລາວ. ນີ້ ໂອ້ ບໍ່ຫາວ່າໃສ່ຝຸ່ນໃສ່ເຟີ້ ດິນທຳມະຊາດມັນເກີດ. ນີ້ຄືກັນ ເຫັນບໍ່? ຟ້າວມັນຄຳແກງກອງໄວ້. ນີ້ສວນຂ່າລາວເດ້ ຂ່າລາວ. ໂອ້ ນີ້ສວນຂ່າລາວ ຍາມມັນໜາວແລ້ວ ລາວເອົາເຂົ້ານີ້ ເດ້ ບັກຖົ່ວລາວ. ນີ້ໝາກບວບ. ໂອ້ ຢູ່ຫັ້ນຫວາ? ໄປເບິ່ງໝາກໂຕນ ໄປເບິ່ງໝາກໂຕນພີ່ນ້ອງ ລາວວ່າ. ໂອ້ my goodness ພີ່ນ້ອງ ພຸ້ນ ໜ່ວຍ ພຸ້ນ ສົມບູນຂະໜາດເລີຍ. ໂອ້ ພຸ້ນ ປູກຖິ້ມໄວ້ຊື່ໆໄດ໋ນີ້ຫະ. ເຈ້ຍ ນີ້ ອັນນີ້ໜຶ່ງ ສອງ ສາມ ສີ່ ປານີ້ສີ່ເລີຍ ຈຸ່ມນີ້. ໂອ້ ດິນຈຳພໍມັນງາມເນາະເຮີ້ຍເນາະ. ດິນມັນເປັນຫຼຸບໆແບບນີ້. ໂອ້ ດິນລາວ. ດອນ ດອນ ກາບໄມ້ນີ້ມັນເປື່ອຍແຫຼະ ຈຳພໍອັນຂອງປູກແລ້ວມັນງາມ. ກາບໄມ້ເປື່ອຍໄດ້ເປັນປຸຍ ເພາະວ່າ ໄປສວນໃສ່ໝາກຖົ່ວ. ລາວເອົາໃສ່ແຕ່ ລາວເອົາມາແຕ່ດົນແລ້ວ ອັນນີ້ເຫັນບໍ່? ລາວເຫັນຄົນຕັດອັນນັ້ນນະ ຕັດຕົ້ນໄມ້. ປ້າ ອັນນີ້ແມ່ນ ປູກແຕ່ຫົວປີ ມັນຢາກອັນນັ້ນແຫຼະ ມັນຢາກເບິດແດ່ແຫຼະ. ອັນນີ້ຢູ່ໃນກຣີນເຮົາລາວ ຍາມໜາວລາວຊິເອົາເຂົ້າມາຢູ່ນີ້ແຫຼະ ໝາກພິກລາວ. ແຊບບໍ່? ຂ້ອຍຊິໄປເກັບຜັກສ້ຽນ. ບໍ່ແມ່ນຂ້ອຍເອົາກົກໝາກກະທັນໃຫ້ເຈົ້າຕົ້ນໜຶ່ງແມ່ນບໍ່? ໃສ ຂ້ອຍຊິລະເອົາມາແຕ່ໃສ? ເອົາມາແຕ່ເຮືອນຫັ້ນນະ. ໃສລະໝາກຖົ່ວ ຂ້ອຍເອົາມາປັ່ນໃຫ້ຂ້ອຍແດ່ຕິລະ ຂ້ອຍໄດ້ໜ້ອຍໆດຽວໜຶ່ງ ຂ້ອຍເກັບຝາກ. ພໍດີບໍ່ຫາ? ພໍດີບໍ່ນີ້? ພໍດີແລ້ວ ພໍດີແລ້ວ. ນີ້ ເບິ່ງຫັ້ນ ຊິມເບິ່ງລົດຊາດເບິ່ງ. ແຊບຢູ່. ອ້າຍນ້ອງມັດໜຶ່ງເດີ ໝາກຜັກ ໂອ້ ໝາກຜັກນະ ໝາກຖົ່ວ. ອີຫຍັງເປັນຫຍັງຄືມັນອັນນັ້ນຫະ? ມັນຫ່ຽວບໍ່? ມັນແຕກຂຶ້ນມານະ. ຊິວ່າເອົາໄປພໍແລ້ວ ມັນແຊບຢູ່. ນີ້ເຈົ້າຂອງເພິ່ນນີ້ ຖ່າຍເດ້ ເຈົ້າຂອງອ້າຍໃຫຍ່ເຮົາ ເຮົາກໍມາແຕ່ງານອ້າຍ ມາເຫັນອັນນີ້ ເພາະວ່າ ໂອ້ ເຈົ້າ ອ້າຍແວງມາແລ້ວ ອ້າຍແວງໄປຫຍັງໄປການ ເອົ້າ ອີເນົ່າ ມັນສຸກລະລາຍ. ອັນນັ້ນແມ່ນບ່ອນລ້ຽງປາເພິ່ນ ປານິນເດ້ຫະ. ເບິ່ງກ່ອນ ໄປເບິ່ງກັນ ໄປເບິ່ງປາ ເບິ່ງປາ. ເພາະວ່າພາກັນ ມັນນີ້ມັນຫົວນະ ມັນແກ່ໝົດແລ້ວ ເປັນຫຍັງມັນ ບໍ່ເຫັນເນາະ ເຮົາບໍ່ໄດ້ເອົາອາຫານໃຫ້ມັນເນາະ. ປາຕາຍໄປລະ. ຕາຍຊ້ຳບໍ່? ຮະ? ປ່ຽນນ້ຳມັນ ປ່ຽນນ້ຳ ປ່ຽນນ້ຳແລ້ວອອກໄປແລ້ວ ເອົານ້ຳໃຫ້ເຂົາຄືນ ແລ້ວຕື່ນມາປາໄປແຕ່ທາງຫັ້ນລະ ມັນ ປາເປັນປະມານ 10 ກວ່າພັນໄດ໋. ໂອ້ຍ ມັນຫຼາຍໂພດ. ແລ້ວມັນເຈດບັດນີ້ ຕາຍກໍຍັງຢູ່ ຍັງຢູ່ ຍັງເລັກນ້ອຍ. ແຕ່ວ່າ ເປັນຕາຢາກໄປລອຍຫວາ? ອັນນັ້ນນະ ໂອ້ຍ 30-40 ໂຕ ມັນເກີດອອກບັກຫຼາຍໆພຸ້ນນະ. ໂອ້ ວ້າວ ລູກແມ່ໜຶ່ງອັນປະມານ 500-600 5,000 ໂຕພຸ້ນນະ. ໂອ້ ຄ່ຳຕຶບ ເຮືອນເພິ່ນເຮັດງາມຂະໜາດ ເພິ່ນໄປໃສແລ້ວພວກເພິ່ນ? ສຳພໍວ່າບໍ່ເຫັນຫ້ອງວາກໆຢູ່ນອກ ເຂົ້າມາພີ້ແຫຼະ. ໃສ່ຜັກສ້ຽນ ນີ້ຜັກສ້ຽນເຮົາ ຂ້ອຍວ່າຊິມາຫຼິ້ນສວນເຈົ້າ ສ້ຽນ ນ້ອງມ່ວງ. ໂອ້ຍ ຊິອາບເປັນຕັ້ງແຕ່ 7 ມື້ຈັ່ງອາບເທື່ອໜຶ່ງ. ເສຍ ເສຍເງິນຄ່ານ້ຳ ຜັກບົ້ງ ຜັກບົ້ງແດງ ອັນນີ້ກະໄຂ່ອອການິກ. ມີຫຍັງຢູ່ນີ້? ຜັກສ້ຽນ ມື້ຈຸລາຍ 4 ເຮົາຄ້າງ ເຮົາບໍ່ໄດ້ມາ ກໍຍັງມາບອກເອື້ອຍເດ້ ໄປບຸກສວນເອື້ອຍວອນມາກະໄດ້ປະມານນີ້. ຊຸ່ມຊື່ນຂະໜາດໃດພີ່ນ້ອງ ນີ້ ກະດອກ ງາມໆໆ. ໂອເຄ ຄລິບນີ້ກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງ ພາເລາະຮົ້ວເລາະສວນ ເລາະບໍ່ເບິດຊ້ຳ ຊິພາໄປເບິ່ງໄກ່ກໍໄກ່ນອນປາ ມາຄ່ຳ ບໍ່ໄດ້ຄ່ຳແຫຼະ ຄືວ່າເນາະ 7 ໂມງແລ້ວ ມັນກໍມັນລົງແລ້ວ ວັບໆໆ ອັນນັ້ນນະ. ໂອເຄ ຂອບໃຈເດີທີ່ເຂົ້າມາເບິ່ງມາຊົມ ເຈີກັນຄລິບໜ້າເດີພີ່ນ້ອງ ບາຍບາຍ.